ທຸກຄົນເອີຍ ໝູມາເຮັດຢູ່ນີ້ ພິລຶກແທ້ ມັນກົກໄມ້ໂຕນີ້. ວ້າຍ ໃໝ່ໆ ທຸກຄົນເອີຍ ເຮັດແມ່ ໂອ້ຍ ທຸກຄົນ ໝູປ່າ ໝູປ່າ ທຸກຄົນ. ໂອ້ ນາຍພານຍິງສອງບາດແລ້ວ. ໂອ້ ເຂົາບອກແລ້ວ ຫ້ອຍເຕັມທີ່ເລີຍ ຢູ່ໃນນີ້ ພີ່ນ້ອງເອີຍ. ໂອ້ ໄປເລີຍ. ຈັ່ງໃດນ້ອງ ມື້ນີ້ຍິນວ່າຍິງໝູບໍ່ຕາຍ ຈັ່ງໃດ ນາຍພານໝາຍ ລາຍງານ ໝາກເລັບແມວນີ້ແຊບກວ່າໝູພານບໍ່? ໂອ້. ອອກລ່າຄືເກົ່າພີ່ນ້ອງ ກັບທີມງານສາຍລ່າເຮົາ. ເຮົາກຳລັງຊິຂຶ້ນໄປລັດຢູ່ເທິງພູ. ມື້ນີ້ກໍມານຳກັນຢູ່ເກົ້າຄົນ ກັບໝາສີ່ໂຕພີ່ນ້ອງ. ອອກລ່າຕາມສາຍພູ. ໄດ້ ອາຈານບຸນຄຳ ມື້ນີ້ກະຊິຄິດວ່າຊິມານຫຼືບໍ່? ຂຶ້ນພູຄືເກົ່າ ວານໄດ້ນົກຈະພູ ມື້ນີ້ຂຶ້ນພູເກົ່າ. ລໍຕິດຕາມຜົນງານນຳກັນເດີທຸກຄົນ. ສາຍນີ້ກໍບໍ່ໄດ້ຢູ່ເຮືອນນະ ສາຍເດີນປ່າເຮົາຢູ່ແລ້ວເນາະ ບໍ່ມີເວລາຢູ່ເຮືອນ. ໃບໄມ້ກໍເລີ່ມຫຼົ່ນແລ້ວ. ວ່າຊິມານຫຼືບໍ່ມານກໍຝາກທຸກຄົນຕິດຕາມ ລໍຖ້າເບິ່ງຢູ່ເທິງພູພີ່ນ້ອງ. ຕອນນີ້ໃຫ້ເບິ່ງບັນຍາກາດຕອນຊິຂຶ້ນກ່ອນ. ໂອເຄທຸກຄົນ ເຈີຮອຍພານ ຖືວ່າເຮົາຂຶ້ນມາຮອດຫຼັງພູແລ້ວເນາະ. ຊິພາກັນແຍກຍ້າຍຫາບ່ອນພົກ ຖືວ່າເຈີຮອຍພານຫຼາຍແທ້ນີ້ ຮອດຫຼັງພູແລ້ວ. ໃຊ້ເວລາຂຶ້ນປະມານຢູ່ 4-5 ນາທີ. ໄປ ທຸກຄົນ ເຈີຮອຍໝູໃໝ່ໆ ກຳລັງເຊົ້ານີ້ ມາຫາກິນແທ້ນີ້ ໝູຊຸມ. ຢູ່ມັນເປັນດົງເຢັນເລີຍ. ໝູຕົວນີ້ ຂີ້ລຶກກໍເລີຍມາເຮັດນີ້ ໃໝ່ໆ ນຳມື້ເຊົ້ານີ້ແມ່ ຢາງຍັງອອກນີ້ ຢາງຍັງອອກເສີຍ. ໝູມັນເຮັດ ເຊົ້ານີ້ທຸກຄົນເອີຍ ເສຍດາຍເອົາມາບໍ່ທັນເດ້. ໂອ້ໂຫ ໝູນີ້ຂະໜາດທຸກຄົນເອີຍ ໝູຫຼາຍເດ້ ມັນກິນຮາກໄມ້ນີ້ ເບິ່ງເພິ່ນນີ້. ໂອ້ ເສຍດາຍອາ. ເຮັດແມ່ ໂອ້ຍ ທຸກຄົນ ໝູປ່າ ໝູປ່າ ທຸກຄົນ. ໂອ້ ນາຍພານຍິງສອງບາດແລ້ວ. ໂອ້ ເຂົາບອກແລ້ວ ຫ້ອຍເຕັມທີ່ເລີຍ ຢູ່ໃນນີ້ ພີ່ນ້ອງເອີຍ. ໂອ້ ໄປເລີຍ. ໂອ້ ຈຸກ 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 ຈຸກນະ. ຜ່ານມາ ບໍ່ໄດ້ເລື່ອງແລ້ວ. ໂອ້ ໂອ້ ເມື່ອຍ ເມື່ອຍ. ແມ່ນມັນຂຶ້ນມາທາງນີ້ນີ້ບໍ່? ໂອ້ ແມ່ນອີ່ຫຼີນີ້ທຸກຄົນ ຮອຍໃໝ່ໆນີ້ ສັດມາທາງນີ້ເລີຍນີ້. ໂອ້ ຮອຍໝູແລ່ນທາງນີ້ທຸກຄົນເອີຍ. ໂອ້ ໂອ້ ຮອຍໃໝ່ໆເລີຍທຸກຄົນເອີຍ. ນາຍພານຍິງມັນເປັນຕາສະແຕັກນະ ນີ້. ໂອ້ຍ ໃສ ສ ແຕ່ໃສຍິງ? ກູເຫັນມາແລ້ວພຸ້ນ ກູລັດພຸ້ນ ຫາມານີ້ ຂຶ້ນມານີ້ ກູໄລ່ກັບຄືນອີກ. ໃສຜົມຫ່ຽວ? ໂອ້ ຈັກພາໄປນັ້ນຊ່າງກູ. ໂອ້ ເຕັງແຄ່ນີ້ ບໍ່ເດືອນນີ້ ຍິງກໍຢູ່ນີ້ ຍັງຕໍ່ຈີທາງຫັ້ນ ກູເລີຍບ້ານວິດ ກູຢູ່ຫັ້ນ ກູຍິງສະພຸ້ນອີກປີ. ຊິພວກໂຫຍສັງ ຂ້ອຍຈຸກໆໆມາ ພໍດີມາມັນກໍແລ່ນເຂົ້າໃນພຸ່ມຕົວນັ້ນ ກໍອູ້ໂລດແຫຼະ. ບໍ່ໄດ້ຍິນດອກ ຈົນມາພໍ້ຈັ່ງໄດ້ຍິນ ໝໍຫ່ຽວຢູ່ໃກ້ໆຫັ້ນ. ອຸ້ຍ ເພາະວ່າມັນຕ້ອງຢູ່ນະ ເບິ່ງຮອຍມັນດຸດຫັ້ນນະ ບໍ່ໃຫ້ເວົ້າ ສະໜັ່ນຫວັ່ນໄຫວເລີຍ. ໃສຈະຍິງຢູ່ໃສ? ຂ້ອຍຫັ້ນ ພຸ້ນ ຂ້ອຍຢູ່ຂີ້ໂພນພຸ້ນ ບໍ່ນອງພຸ້ນ. ອັນນີ້ທຳໄມນີ້ ຢູ່ນີ້ແລ່ນມາ ເຮົາກໍແລ່ນຫວນລຸ. ທຳອິດມັນຢູ່ບ່ອນນີ້. ເອີ ໂອ້ ກໍຈຳເອົາແລ້ວບັກໝາຍ. ກໍບໍ່ໄດ້ຈຳ ຂ້ອຍພຸ້ນ ນອງພຸ້ນ ພຸ້ນ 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 ພຸ້ນ. ຄັນບໍ່ມັນກໍອອກຊື່ມັນຫັ້ນແຫຼະ ກໍໝົກເລີຍແຫຼະ. ໄດ້ມາເຮົາ ໂອ້ ແລ່ນໂລດມາເຮົາກໍໄດ້. ໂອ້ຍ ບັກຫ່າເອີຍ ໝໍບຸນຄຳຢູ່ໃສ? ໝໍບຸນຄຳ ພຸ້ນ ມັນບໍ່ຢູ່ລຸ່ມ ໂອ້ຍ ຢູ່ເທິງ ໃຜຢູ່? ໂອ້ຍ ກໍບອກແລ້ວນະ. ໂອ້ຍ ຈະໄປຕົວງາ ມັນຢືນບໍ່? ມັນແລ່ນມາບໍ່ທັນ ມັນອອກແຕ່ອຸ້ມ. ຂ້ອຍຍິງບໍ່ແຕກ ຂ້ອຍຍິງປຶບ ອ້າວ ຂ້ອຍກໍແລ່ນລຳເຈິງອ້າຍນີ້ອີກ. ສອງສາມໃນຫວາ ຈຳອັນນີ້ ຕັ້ງກະນຳຕິ ອັນນີ້. ອ້າວ ໝູ ພີ່ ຫອຍມັນ. ໂອ້ຍ ເບິ່ງມັນເຮັດຢູ່ໃນຫັ້ນ ຂ້ອຍວ່າແລ້ວ ຂ້ອຍເອີ້ນ ພໍດີຂ້ອຍເອີ້ນໝາແດງກັບໝາດຳ ຕົວນີ້ໄປຈຸກໆໆໆ ເດ້ ບ່ອນຕົວກູເຫັນທຳອິດກວ່າພວກນີ້ລົງມາ ຫຍັບລົງມາກວ່າ ໂອ້ ຫອຍມັນມາໃໝ່. ເບື່ອອີ່ຫຼີ ກໍໃສ່ແມ່ງຕົວນີ້ອັດນີ້ ອັດນັ້ນ. ທີມງານເຮົາໄດ້ທັບແລ້ວ ບັກເວີໃຫຍ່ ພາທຸກຄົນໄປເບິ່ງຫອຍເດີ. ອີສັງ ເຈົ້າໄປ ນາຍພານມາອີກ ບໍ່ໄດ້. ໂອ້ ເບິ່ງຊິ ຫອຍບໍ່ໃຫ້ເວົ້າເລີຍ. ຢູ່ໃສເວີຍ ລູກປືນເວີຍ ໄມ້? ບໍ່ ຂ້ອຍຢ້ານມັນຕຳກົກໄມ້ ບໍ່ຕຳບໍ່ກົກໄມ້ແທ້ນີ້. ບໍ່ເຫັນຫອຍເລີຍ. ຂ້ອຍກໍຄິດວ່າບໍ່ມີອີສັງແຫຼະ ໃນໃກ້ໆແຫຼະ ຈຸໃສ່ກັນ. ນີ້ຫອຍທຸກຄົນເອີຍ ໄມ່ເວົ້າເລີຍ. ໂອ້ຍ ສັດຂຶ້ນ ລະຫວ່າງນີ້ແຫຼະເພິ່ນຍິງເນາະ ແຕ່ພຸ້ນ. ໂອ້ຍ ນາຍເດ້ ພານເຫັນຢ່າງເນາະ ນາຍພານເຮົາ. ຮະ? ຈຸກໆໆໆ ເອີ ເອີ ເອີ. ໂອ້ ເສຍດາຍອະທຸກຄົນເອີຍ. ໝູໃຫຍ່ຂະໜາດລະດັບບັກ 100 ໂລ ພີ່ນ້ອງເອີຍ. ເພິ່ນຍິງກໍບໍ່ໄກດອກ ປະມານ 10 ປາຍແມັດນີ້ຊື່ໆ ແຕ່ວ່າຢ້ານມັນຖືກບໍ່ຄັກແທ້ ໝູແລ່ນເນາະ. ແຕ່ວ່າເຫັນຢາງມັນຢູ່ໜ້ອຍໜຶ່ງທຸກຄົນ. ໂອ້ ຄິດວ່າຊິຈອດເລີຍ. ໃສ່ເຫັນຢາງຫຼາຍສ່ຳໃດທຸກຄົນ. ໂອ້ຍ ໃສ່ ໃສ່ ໂອ້ຍ ຄັນຊອມໃຈຊິກິນກໍບໍ່ອີ່ມ. ໄປ ໄປ ໄປນຳຕໍ່ ບາງເທື່ອໂຊກໝານ. ຮອດໃສນີ້ ນີ້ບໍ່? ໂອ້ ໂອ້ຍ ທຸກຄົນເອີຍ ບັນຍາກາດເທິງພູພີ່ນ້ອງ. ໂອ້ຍ ໂພດຄັກເລີຍ. ທົ່ງໄຮ່ທົ່ງນາພີ່ນ້ອງ. ນະ ຕອນນີ້ເຮົາກຳລັງກັບບ້ານເນາະທຸກຄົນ. ນາຍພານບຸນຄຳເພິ່ນເລາະປ່າມາສີ່ມື້ພຸ້ນ. ຫິວເຂົ້າກໍພໍຫິວເຂົ້າ. ນາຍພານໝາຍກໍຍິງອັນນຳແຕ່ເລືອດທຸກຄົນເອີຍ. ປານນັ້ນວ່ານາຍພານເກົ່າແກ່. ຈັ່ງໃດເນາະ ມື້ນີ້ຍິນວ່າຍິງໝູບໍ່ຕາຍນີ້ ຈັ່ງໃດນາຍພານໝາຍ? ລາຍງານ ໝາກເລັບແມວນີ້ແຊບກວ່າໝູພານບໍ່? ໂອ້ ຢາກບອກ ປາກບໍ່ອອກເລີຍເພິ່ນເນາະ ເພິ່ນມີແຕ່ຍິ້ມນະ. ເຮັດຈັ່ງໃດນີ້ ມັນບໍ່ໄດ້ແລ້ວມື້ນີ້ ຍິງກັນໄດ້ນຳແຕ່ເລືອດນະ. ປາກບໍ່ດັງ ຖ້າໄດ້ແລ້ວເວົ້າແນວໃດກໍໄດ້ເພິ່ນວ່າ.